ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມຂ່າວໂທລະພາບແຫ່ງຊາດລາວ ຈະນຳພາບັນດາທ່ານມາຮູ້ຈັກກັບແອັບພລິເຄຊັນ LAEID ແມ່ນຫຍັງ, ນຳໃຊ້ເພື່ອຫຍັງ, ໃຜສາມາດນຳໃຊ້ໄດ້ແດ່, ໂດຍອ້າງອີງຈາກເຟສຄວາມສະຫງົບ. ຕອບຄຳຖາມຂໍ້ຂ້ອງໃຈຂອງສັງຄົມ, ແອັບພລິເຄຊັນ LAEID ແມ່ນຫຍັງ, ນຳໃຊ້ເພື່ອຫຍັງ, ໃຜສາມາດນຳໃຊ້ໄດ້ແດ່? ແອັບພລິເຄຊັນ LAEID ແມ່ນແອັບຂອງກະຊວງປ້ອງກັນຄວາມສະຫງົບ ເປັນຜູ້ພັດທະນາ ແລະ ຄຸ້ມຄອງ, ເຊິ່ງເປັນລະບົບທີ່ທັນສະໄໝ ແລະ ປອດໄພ. ແອັບພລິເຄຊັນ LAEID ແມ່ນລະບົບນຳໃຊ້ເພື່ອຢັ້ງຢືນຕົວຕົນຂອງບຸກຄົນ ແລະ ສະມາຊິກໃນຄອບຄົວ ທີ່ເຊື່ອມໂຍງກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ແອັບພລິເຄຊັນ LAEID ນີ້ເຮັດໃຫ້ປະຊາຊົນສາມາດຢັ້ງຢືນຕົວຕົນຜ່ານໂທລະສັບມືຖືໄດ້ຢ່າງສະດວກ, ປອດໄພ ແລະ ຖືກຕ້ອງ. ຜູ້ທີ່ມີບັດປະຈຳຕົວດິຈິຕອນເທົ່ານັ້ນ ຈຶ່ງສາມາດລົງທະບຽນນຳໃຊ້ແອັບພລິເຄຊັນ LAEID ໄດ້. ການຢຸດນຳໃຊ້ບັດປະຈຳຕົວແບບເກົ່າ ຫຼື ບັດສີຂາວ ມີຄືແນວໃດ? ກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການເລື່ອງຢຸດການນຳໃຊ້ບັດປະຈຳຕົວແບບເກົ່າ ປະເພດບັດສີຂາວ ຢ່າງເປັນທາງການ ສະບັບເລກທີ 713/ຫວກ ລົງວັນທີ 8 ສິງຫາ 2024. ການຢຸດນຳໃຊ້ບັດປະຈຳຕົວແບບເກົ່າ ບັດສີຂຽວ ມີຄືແນວໃດ? ກໍລະນີບັດປະຈຳຕົວແບບເກົ່າທີ່ເປັນບັດສີຂຽວ ໝົດອາຍຸການນຳໃຊ້ແລ້ວ, ກໍລະນີຜູ້ທີ່ອອກບັດປະຈຳຕົວດິຈິຕອນສຳເລັດແລ້ວ ຈະບໍ່ສາມາດນຳໃຊ້ບັດປະຈຳຕົວທີ່ເປັນບັດສີຂຽວໄດ້ອີກຕໍ່ໄປ. ສະເພາະຜູ້ຖືບັດປະຈຳຕົວບັດສີຂຽວທີ່ຍັງບໍ່ທັນໝົດອາຍຸການນຳໃຊ້ເດ ສາມາດນຳໃຊ້ບັດສີຂຽວໄດ້ຢູ່ຫວາ? ສຳລັບຜູ້ທີ່ຖືບັດປະຈຳຕົວບັດສີຂຽວທີ່ຍັງບໍ່ທັນໝົດອາຍຸນຳໃຊ້ ແມ່ນຍັງສາມາດສືບຕໍ່ນຳໃຊ້ເຂົ້າໃນການປະກອບທຸລະກຳຕ່າງໆໄດ້ເປັນປົກກະຕິ ຈົນກວ່າບັດດັ່ງກ່າວຈະໝົດອາຍຸການນຳໃຊ້ ຫຼື ເມື່ອມີການປ່ຽນແປງໃນຕໍ່ໜ້າ. ແຈ້ງການເລກທີ 238 ກ່ຽວກັບການຢຸດນຳໃຊ້ບັດສີຂາວ ແລະ ບັດສີຂຽວ ໝາຍຄວາມວ່າແນວໃດ? ສຳລັບແຈ້ງການເລກທີ 238/ຫວກ ວັນທີ 8 ກໍລະກົດ 2026 ແມ່ນໄດ້ກຳນົດຢ່າງຈະແຈ້ງແລ້ວໃນຂໍ້ທີ 3 ໂດຍກຳນົດວ່າກະຊວງປ້ອງກັນຄວາມສະຫງົບຈະໄດ້ຢຸດນຳໃຊ້ບັດປະຈຳຕົວແບບເກົ່າ, ບັດສີຂາວ ແລະ ບັດສີຂຽວຢ່າງເປັນທາງການ ແລະ ຈະບໍ່ສາມາດນຳໃຊ້ບັດດັ່ງກ່າວໃນການປະກອບທຸລະກຳຕ່າງໆໄດ້ອີກຕໍ່ໄປ. ໝາຍຄວາມວ່າຍັງສາມາດສືບຕໍ່ນຳໃຊ້ບັດປະຈຳຕົວສີຂຽວໄດ້ເປັນປົກກະຕິ ສະເພາະບັດທີ່ຍັງບໍ່ທັນໝົດອາຍຸຂອງການນຳໃຊ້. ດັ່ງນັ້ນ, ຂໍແນະນຳໃຫ້ບັນດາທ່ານຮີບຮ້ອນມາອອກບັດປະຈຳຕົວດິຈິຕອນ ເພື່ອສ້າງຄວາມສະດວກໃຫ້ທ່ານຫຼາຍຂຶ້ນໃນການເຂົ້າເຖິງລະບົບດິຈິຕອນຂອງປະເທດເຮົາ.